ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ເນື້ອໃນເອກະສານວຽກງານກວດກາປີ 2024 ແລະ ຜ່ານມະຕິຕົກລົງຄະນະປະຈຳພັກແຂວງຂຶ້ນໃນວັນທີ 6 ພຶດສະພາ 2025 ຢູ່ຫ້ອງປະຊຸມຂອງຕົນ. ເປັນປະທານໂດຍທ່ານ ສົນທອງ ວີບຸນກວາງ ເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະພັກ, ຄະນະພະແນກ, ສະມາຊິກພັກ ແລະ ພະນັກງານລັດຖະກອນພາຍໃນພະແນກເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 194, 195, 196, 197, 198 ທັບ ຄປພຄ ລົງວັນທີ 10 ເມສາ 2025 ວ່າດ້ວຍການຮັບຮອງເອົາມະຕິ ແລະ ຜົນການເລືອກຕັ້ງຂອງຄະນະໜ່ວຍພັກ ຫ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ມະຕິຕົກລົງຂອງຄະນະພັກຮາກຖານພະແນກ ວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ຄະນະພັກຮາກຖານ. ຈາກນັ້ນກໍໄດ້ຮັບຟັງການເຜີຍແຜ່ບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາທົ່ວແຂວງປະຈຳປີ 2024 ເຫັນວ່າໄດ້ເອົາໃຈໃສ່ຫຼາຍວຽກງານສຳຄັນ ເປັນຕົ້ນແມ່ນ ວຽກງານຄົ້ນຄວ້າອອກນິຕິກຳ, ວຽກງານຕິດຕາມ ກວດກາພັກ, ຕິດຕາມ ກວດກາການບໍລິຫານລັດ, ວຽກງານຕ້ານ ແລະ ສອບສວນການສໍ້ລາດບັງຫຼວງ, ການຄົ້ນຄວ້າຄຳຮ້ອງ, ຄຳສະເໜີ ແລະ ວຽກງານອື່ນໆ. ໃນຕອນທ້າຍ, ທ່ານ ສົນທອງ ວີບຸນກວາງ ເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຍັງໄດ້ມີຄຳເຫັນໂອ້ລົມເພື່ອເປັນບ່ອນອີງໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ໂດຍທ່ານໄດ້ເນັ້ນໃຫ້ເອົາໃຈໃສ່ວຽກງານແນວຄິດການເມືອງໃຫ້ເປັນປົກກະຕິ, ຮັດແໜ້ນຄວາມສາມັກຄີ ແລະ ຄວາມເປັນເອກະພາບພາຍໃນ, ມີການແບ່ງວຽກ, ແບ່ງຄວາມຮັບຜິດຊອບຢ່າງຈະແຈ້ງ, ສຸມໃສ່ຈັດຕັ້ງປະຕິບັດບັນດາວຽກງານວິຊາສະເພາະໃຫ້ໄດ້ຮັບຜົນດີ, ມີການຕິດຕາມກວດກາບັນດາວຽກງານຢ່າງຕໍ່ເນື່ອງ ດ້ວຍຄວາມຮັບຜິດຊອບສູງ ແລະ ວຽກງານອື່ນໆ.